ເຈົ້າເຄີຍໄດ້ຍິນຄຳນີ້ບໍ່? ເຮົາເລືອກເກີດບໍ່ໄດ້, ແຕ່ເລືອກທີ່ຈະເຮັດໄດ້. ຖ້າເຈົ້າເຄີຍໄດ້ຍິນຄຳນີ້ແລ້ວ, ເຈົ້າບໍ່ຄວນປຽບທຽບຕົວເອງກັບໃຜ. ຈົ່ງພູມໃຈໃນຕົວຂອງເຈົ້າທີ່ເກີດມາເປັນຄົນທີ່ມີອະໄວຍະວະຄົບ 32. ເຈົ້າຄວນຂອບໃຈພໍ່ກັບແມ່ທີ່ເກີດເຈົ້າຂຶ້ນມາ, ພູມໃຈທີ່ເກີດມາເປັນລູກຂອງພວກເຂົາ. ບໍ່ວ່າເຈົ້າຈະເກີດໃນສະຖານະໃດກໍຕາມ, ລວຍຫຼືຈົນ, ມັນບໍ່ແມ່ນຄວາມທຸກທີ່ຍິ່ງໃຫຍ່ຂອງເຈົ້າເລີຍ. ຈົ່ງພູມໃຈໃນຕົວເອງທີ່ເກີດເປັນລູກນ້ອຍໆຂອງພໍ່ແມ່ຄົນໜຶ່ງ. ທຸກຄວາມສຳເລັດຂອງຄົນ ມັນເລືອກຄົນບໍ່ໄດ້ດອກ, ແຕ່ມັນເລືອກຄົນທີ່ປ່ຽນແປງຕົວເອງ ແລະ ຄົນທີ່ລົງມືເຮັດຢ່າງຈິງຈັງຕ່າງຫາກ. ແລ້ວມັນຈຶ່ງມອບລາງວັນໃຫ້ກັບຄົນທີ່ພະຍາຍາມສຳເລັດເທົ່ານັ້ນ. ສຸດທ້າຍແລ້ວ, ບໍ່ວ່າເຈົ້າຈະເກີດໃນສະຖານະໃດກໍຕາມ, ເຈົ້າສາມາດລວຍໄດ້, ສາມາດສຳເລັດໄດ້ໃນແບບທີ່ເຈົ້າຕ້ອງການ.